ສຸກສະບາຍດີ ພີ່ໆນ້ອງໆ FC ພາຍໃນຫຼືຕ່າງປະເທດເນາະ ຕະຫຼອດເຖິງພໍ່ແມ່ປະຊາຊົນພາຍໃນເມືອງຕາແຂກ ແຂວງຄຳມ່ວນເນາະ. ມື້ນີ້ລະເປັນຕອນເຊົ້າຂອງວັນທີ 8 ເນາະ ວັນທີ 8 ເດືອນ 2 ປີ 2026 ທາງພໍ່ບ້ານພະເລາະນີ້ເນາະ ໄດ້ມາເກັບພາບ ແລ້ວກະແມ່ນມາປະຊຸມຮ່ວມກັບຫຼາຍໆບ້ານເນາະ ເພາະວ່າໄດ້ແຈ້ງໃຫ້ທ່ານຜູ້ຊົມຮັບຮູ້ວ່າ ຍາທ່ານໜູໄຕ ແກ້ວມະນີໄຊຫັ້ນລະ ຖືວ່າເພິ່ນໄດ້ນິບພານໄປແລ້ວເດີ ເມື່ອຄືນຂອງວັນທີ 8 ນີ້ລະເນາະ ເວລາ 2 ໂມງປາຍ 2 ໂມງ 30 ນາທີ ແລ້ວເພິ່ນກະໄດ້ຮ້ອງບັນດາອອກຕົນຍາດໂຍມ ພາຍໃນເຂດຈອມທອງນີ້ເນາະ ໃນເຈັດໝູ່ບ້ານ ແລ້ວກະຊິໄດ້ແຈ້ງໃຫ້ທ່ານຜູ້ຊົມຮູ້ເຫັນໝົດທົ່ວແຂວງຄຳມ່ວນນີ້ລະ. ແຕ່ວ່າມື້ນີ້ເຮົາໄດ້ແຈ້ງເຖິງບັນດາຜູ້ຢູ່ໃກ້ຢູ່ຄຽງເນາະ ອອກຕົນຍາດໂຍມ ຖ້າຮູ້ເຫັນທາງຄລິບຂອງພໍ່ບ້ານພະເລາະນີ້ ໂອ້ ລາງຄົນກະຊິບໍ່ຮູ້ເນາະ ຢູ່ຊານເມືອງບໍ່ ຫຼືວ່າຢູ່ນອກເມືອງ ກະຖ້າຮູ້ເຫັນທາງຊ່ອງຂອງພໍ່ບ້ານພະເລາະນີ້ກະ ຖ້າຢາກມາຊ່ວຍອຸໂປໂມທະນາເນາະ ຫຼືວ່າມາເຮັດໂຮງທານບໍ ກະມາໄດ້ເດີ. ແຕ່ວ່າຍັງຊິແຈ້ງໃຫ້ອີກບາດໜຶ່ງ ແຕ່ວ່າມື້ນີ້ລະເປັນມື້ລວມ ມື້ທຳອິດ ທາງເມືອງ ທາງແຂວງເພິ່ນກະຊິເມືອເຮັດໃບແຈ້ງການລົງໄປທຸກໆເມືອງ ແລ້ວກະທຸກໆແຂວງ ຕະຫຼອດຮອດສູນກາງພຸ້ນລະ. ອັນນີ້ເພິ່ນກະໄດ້ມາໂອ້ລົມ ມານັ່ງເຕົ້າລວມສາມັກຄີກັນ ອັນກິນນີ້ ນີ້ລະມື້ທຳອິດ ເປັນຕອນເຊົ້າເນາະ ຕອນເຊົ້າຂອງນີ້ລະ ວັນທີ 8 ເດືອນ 2 ນີ້ລະສະຖານທີ່ວັດຈອມທອງເດີ ສະຖານທີ່ວັດຈອມທອງ. ອັນນີ້ທາງຜູ້ເຖົ້າຜູ້ແກ່ ສະບາຍດີແມ່ ສະບາຍດີ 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 ສະບາຍດີ. ອັນນີ້ລະທາງຜູ້ເຖົ້າຜູ້ແກ່ ອອກຕົນຍາດໂຍມຊາວພຸດທັງຫຼາຍເນາະ ເພິ່ນກະໄດ້ມາຕົກແຕ່ງຂັນໝາກບອກໝາກເບັນ ຫຍິບດອກໄມ້ທຽນຄູ່ເນາະ ເພາະວ່າຊິໄດ້ຢູ່ນຳກັນຍາວໆລະ ຕາມໄດ້ຕົກລົງກັບທາງຄະນະອະນຸກຳມະການເພິ່ນເນາະ ເພິ່ນວ່າຊິແມ່ນຢູ່ເທົ່າໃດ 70 ວັນບໍ່ ຫຼືເທົ່າໃດນີ້ລະເນາະ ຍັງບໍ່ແນ່ນອນເດີ. ຍັງບໍ່ແນ່ນອນ ຍັງຊິແຈ້ງໃຫ້ທ່ານຜູ້ຊົມຮັບຮູ້ອີກບາດໜຶ່ງ ເພິ່ນຊິເອົາໄວ້ດົນປານໃດເນາະ. ອັນນີ້ລະຍັງບໍ່ໄດ້ລະອຽດ ເພິ່ນຍັງຊິເຂົ້າເມືອຕົກລົງກັນຢູ່ອະນຸກຳມະການຂັ້ນເມືອງ ຂັ້ນແຂວງເນາະ ຂັ້ນສູນກາງພຸ້ນກ່ອນ. ອັນນີ້ລະແຈ້ງເຖິງບັນດາພີ່ໆນ້ອງໆເນາະ ຊາວພຸດທັງຫຼາຍ ທີ່ວ່າຢູ່ນອກຢູ່ນາ ຢູ່ຕ່າງບ້ານຕ່າງເມືອງຕ່າງແຂວງເນາະ ຫຼືຢາກມາຮູ້ເຫັນ ຢາກມາ ອັນນີ້ລະ ແບ່ງເບົາຄວາມທຸກໂສກຂອງຍາທ່ານໜູໄຕ ແກ້ວມະນີໄຊ ເພິ່ນໄດ້ເຖິງແກ່ນິບພານໄປແລ້ວ ຂອງເມື່ອນີ້ລະ ເວລາບ່າຍ 2 ໂມງເນາະ ກາງຄືນເນາະ ບ່າຍ 2 ໂມງກາງຄືນຂອງວັນທີ 8 ນີ້ລະ. ອັນນີ້ລະຢາກແຈ້ງໃຫ້ທາງບັນດານອກເມືອງເນາະ ຫຼືວ່ານອກບ້ານ ຜູ້ໃດຮູ້ເຫັນແລ້ວຢາກມາແບ່ງເບົາຄວາມທຸກໂສກ ມາໂມມາທານນະ ມາໄດ້ເດີ ຊິໄດ້ພົບກັນຫຼາຍໆມື້ຢູ່ດອກ ຢູ່ທີ່ວັດຈອມທອງ ເມືອງຕາແຂກ ເພິ່ນໄດ້ນິບພານໄປແລ້ວເດີ ຍາທ່ານໃຫຍ່ເດີ ຍາທ່ານໜູໄຕຫັ້ນລະ. ສະບາຍດີ. ໄປນັ່ງມາກໍເລີຍເຖິງໂມງເຖິງເວລາເນາະ. ປັດຈຸບັນນີ້ກໍຢູ່ລາວໆ 12 ໂມງເນາະ ແລ້ວກໍໄດ້ຮັບປະທານອາຫານທ່ຽງຢູ່ທີ່ວັດຈອມທອງນັ້ນລະ ໄດ້ມານີ້ລະ ປຶກສາຫາລືດຽວ ກ່ຽວແກ່ກັບງານຊາປະນະກິດສົບເນາະ ຂອງທ່ານ. ອັນນີ້ລະກຳລັງກິນເຂົ້າເດີ ນີ້ເດີ ອາຫານການກິນ ທັງເອື້ອຍລ້ຽງແມ່ຄົວເພິ່ນ ໄດ້ເຮັດໄດ້ທຳໄດ້ຍໍອອກຕົນຍາດໂຍມ ທີ່ວ່າມານີ້ລະ ມາກິນນຳກັນເດີພີ່ນ້ອງເດີ. ຜູ້ໃດບໍ່ທັນໄດ້ຮູ້ ຜູ້ໃດບໍ່ທັນໄດ້ເຫັນເນາະ ບໍ່ທັນໄດ້ຮູ້ຈັກວ່າຍາທ່ານໃຫຍ່ເພິ່ນນິບພານໄປ ຄັນຮູ້ຄັນເຫັນທາງຊ່ອງຂອງພໍ່ບ້ານພໍ່ເລາະນີ້ກະຢາກມາທຳບຸນຮ່ວມສາດຕັກບາດຮ່ວມກັນເນາະ ມາກິນມາທານກໍມາໄດ້ເດີ. ເພິ່ນຊິເອົາໄວ້ຢູ່ປະມານ 70 ປາຍວັນ ຢູ່ທີ່ວັດຈອມທອງນີ້ລະ ພ້ອມມື້ໃດແລ້ວກໍມາ. ບໍ່ກິນເຂົ້າກິນນ້ຳບໍ່? ຈ້າ ສະບາຍດີ ສະບາຍດີ ສະບາຍດີ. ຈ້າ ຈ້າ ມິບມາກມິບເນື່ອງເນາະ ເຮັດ ບໍ່ພາດຽວກິນເຂົ້າກິນນ້ຳບໍ່? ພັກຜ່ອນຊ່ວງກິນເຂົ້າ. ໂດຍ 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 ໂດຍ. ອັນນີ້ລະຄືທາງອອກຕົນຍາດໂຍມເພິ່ນເນາະ ຄົນຢູ່ນີ້ລະ ບ້ານຈອມທອງ ວັດຈອມທອງ ກໍມາຫຼາຍບ້ານເນາະ ມານີ້ລະ ປຶກສາຫາລື ຫຍິບດອກໄມ້ຂັນໝາກເບັງ ກ່ຽວແກ່ກັບງານສົບຂອງຍາທ່ານໃຫຍ່ ເພິ່ນໄດ້ນິບພານໄປແລ້ວເດີ. ຖ້າຜູ້ໃດ ຊາວພຸດທັງຫຼາຍເນາະ ຮູ້ເຫັນແລ້ວກະຢາກມາກໍມາໄດ້ເດີ. ເພິ່ນກໍຊິໄດ້ເອົາໄວ້ຢູ່ປະມານ ບຳເພັນກຸສົນໄວ້ຢູ່ທີ່ວັດຈອມທອງນີ້ລະ ປະມານ 70 ປາຍວັນເດີ ກໍ 2 ເດືອນປາຍ. ຖ້າພ້ອມມື້ໃດແລ້ວກໍມາໄດ້ ຫຼືວ່າຜູ້ໃດ ລູກໆຫຼານໆ ພີ່ໆນ້ອງໆ ຢູ່ໃນເມືອງທ່າແຂກ ຫຼືວ່າເມືອງໃດກໍແລ້ວແຕ່ເນາະ ຄິດຢາກມາກິນມາທານ ມາເຮັດໂຮງທານ ກະທາງຄະນະກຳມະການຢູ່ວັດນີ້ພ້ອມແລ້ວເດີ. ໃຜໄດ້ຫຍັງກໍມາກິນມາທານ ຊາດນີ້ຫຼືຊາດໜ້າເນາະ. ເຮົາທຳບຸນທຳກຸສົນມັນກະເປັນການດີ.